ວັນທີ 14 ມັງກອນ 2026 ນີ້ ທີ່ກະຊວງປ້ອງກັນປະເທດ, ທ່ານ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມບໍລິສັດຮ່ວມທຶນດ້ານພະລັງງານສະອາດໃນລາວ ຫຼື ບໍລິສັດ ASFC ຈຳກັດ ພ້ອມຄະນະ. ການພົບປະຄັ້ງນີ້, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ສະແດງຄວາມຊົມເຊີຍ ແລະ ອວຍພອນຕໍ່ທ່ານ ພົນໂທ ຄຳລຽງ ອຸທະໄກສອນ ກໍຄືກະຊວງປ້ອງກັນປະເທດ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ວັນທີ 20 ມັງກອນ 2026 ທີ່ຈະມາເຖິງນີ້ ແລະ ຊົມເຊີຍຕໍ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ທີ່ໄດ້ສຳເລັດລົງດ້ວຍໝາກຜົນອັນຈົບງາມ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ທ່ານ ພົນໂທ ຄຳລຽງ ອຸທະໄກສອນ ກໍໄດ້ສະແດງຄວາມຂອບໃຈຕໍ່ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມຄະນະ ທີ່ໄດ້ນຳເອົາກະຕ່າດອກໄມ້ເຂົ້າອວຍພອນ ແລະ ນຳເອົາການຊ່ວຍເຫຼືອມາມອບໃຫ້ກະຊວງປ້ອງກັນປະເທດໃນຄັ້ງນີ້, ພ້ອມທັງໃຫ້ຄຳໝັ້ນວ່າຈະນຳເອົາທຸກການຊ່ວຍເຫຼືອນຳໄປໝູນໃຊ້ໃຫ້ເກີດປະໂຫຍດສູງສຸດ. ໂອກາດດັ່ງກ່າວ, ທ່ານນາງ ມິລິນດາ ວິໄລສຸກ ປະທານບໍລິສັດຮ່ວມທຶນດ້ານພະລັງງານສະອາດໃນລາວ ຫຼື ບໍລິສັດ ASFC ຈຳກັດ ກໍໄດ້ອຸປະຖຳອຸປະກອນເຄື່ອງສາກໄຟຟ້າດ້ວຍພະລັງງານແສງຕາເວັນແບບພົກພາ ຫຼື ໂຊລາເຊວ ໃຫ້ກະຊວງປ້ອງກັນປະເທດຈຳນວນ 400 ຊຸດ, ລວມມູນຄ່າ 2 ຕື້ 100 ລ້ານກີບ.